ຄວາມສຸກຂອງເມືອງຟ້າມີແຕ່ແດດກັບຝົນ, ຄວາມສຸກຂອງເມືອງຄົນນີ້ແຫຼະພີ່ນ້ອງເອີຍ, ທ່າມກາງທຳມະຊາດທົ່ງໄຮ່ທົ່ງນາ ກັບບັນຍາກາດສວນພົງພະນາໄພຂອງສະຫາຍແບ້. ອັນນີ້ຢູ່ທີ່ສວນພົງພະນາໄພຂອງສະຫາຍແບ້ເນາະ, ເພິ່ນຕ້ອນຮັບອາຫານກັບແກ້ມ ກິນເຂົ້າແບບທຳມະຊາດອົບອຸ່ນຄັກສຸດ. ມາເບິ່ງອາຫານນຳກັນ, ກິນເຂົ້າໄປພ້ອມໆກັນ. ຄວາມສຸກທີ່ຢູ່ກັບທຳມະຊາດ, ກິນອາຫານທີ່ປອດສານພິດ, ສຸຂະພາບແຂງແຮງ, ແຕ່ຢ່າລືມກໍແລ້ວກັນ, ຄຽງຄູ່ກັນໄປ ຜະລິດຕະພັນອາຫານເສີມ ລີໂກພາດ ຊ່ວຍທ່ານໄດ້. ກິນອາຫານທີ່ຖືກຕ້ອງ ຄົບຫ້າໝູ່, ອາຫານທຳມະຊາດ ແລະ ມີຜະລິດຕະພັນອາຫານເສີມຢູ່ພ້ອມ ກັບບັນຍາກາດທຳມະຊາດແບບຊີ້ ມັນກະສຸດຍອດເທົ່ານັ້ນແລ້ວ ກັບສວນພົງພະນາໄພ. ຕຳບັກຫຸ່ງແຊບໆ, ແຈ່ວແມງຈີນູນ, ຊົ່ວໄກ່, ແກງໜໍ່ໄມ້ ແລະກະພ້ອມດ້ວຍໜຶ້ງມັນແຊບໆ. ກິນອາຫານໄປລະ ຕ້ອນຮັບດ້ວຍບຳລຸງສຸຂະພາບ ເຫຼົ້າບອງຢາ ກິນໜ້ອຍເປັນຢາ ຕ້ອນຮັບລົມ ຕ້ອນຮັບລົມ ກິນຫຼາຍກະແມ່ນເປັນບ້າລະບາດນີ້ ກິນຫຼາຍແລ້ວນອນ. ນີ້ເດີ ສະຫາຍແບ້ເດີ. ໂອ້ ເວລຄຳ ເວລຄຳ ຍິນດີຕ້ອນຮັບສະຫາຍກີເດີ ບໍ່ເຫັນໜ້າກັນດົນ. ເອົາ ສວນພົງພະນາໄພ ສະຫາຍຈ້ອຍ ເອົາ ລັບລົດ ລັບລົດ ເບິດເລີຍຫວາ? ບໍ່ຕິ ເຄິ່ງໜຶ່ງກ່ອນ ແລ້ວແຕ່ ແລ້ວມັກ ແລ້ວແຕ່ຈະກິນກະກິນ. ຍອດ. ຫຼັງຈາກທີ່ວ່າໄດ້ຕ້ອນຮັບລົດແລ້ວ ເຮົາກະມາກິນເຂົ້ານຳກັນ. ນີ້ສະຫາຍແບ້ກິນເອົາ ກິນເອົາ ແຊບພີ່ນ້ອງເອີຍ. ແກງໜໍ່ໄມ້ ຊົ່ວໄກ່ ແຈ່ວແມງຈີນູນ ຕຳບັກຫຸ່ງ ນີ້ແຫຼະອາຫານບ້ານນາ. ຂ້າພະເຈົ້າກະກິນກ່ອນ. ຕຳບັກຫຸ່ງແຊບສຸດ. ນີ້ ແຈ່ວແມງຈີນູນໃສ່ຕໍ່ອີກ ແຊບສຸດ. ທັງຕົວ ໂອ້ຍ ນ້ຳລາຍໄຫຼ ບາງຄົນກະໄດ້. ມາກິນແກງໜໍ່ໄມ້ກັນສາກ່ອນ ໃໝ່ໆສົດໆໂລດແຫຼະນີ້ ແຊບສຸດ. ມາ ຊົ່ວໄກ່ບາດນີ້ ບາຍ ກົ້ນໄກ່ຄັກໆເລີຍ ມັນໆ ແຊບສຸດ ພີ່ນ້ອງເອີຍ. ສຸດຍອດ. ນີ້ແຫຼະຄືຄວາມສຸກຂອງຊີວິດເນາະ ເອີ້ນວ່າເປັນຄວາມສຸກທີ່ປາສະຈາກໃນສິ່ງທີ່ສະແຫວງຫາ ບໍ່ວ່າຈະເປັນການດີ້ນລົນຫາເງິນຫາຄຳ ຫຼື ການແຂ່ງຂັນການທຳມາຫາກິນ. ຢູ່ບ່ອນນີ້ ສວນໄພພະນາ ພົງພະນາ ເປັນອີກໜຶ່ງສວນທີ່ເຮັດດ້ວຍມືຕົວເອງ ແລ້ວກະບໍ່ໄດ້ອອກຕະຫຼາດ ຢາກກິນຫຍັງເອົາຢູ່ສວນ ສຸດຍອດ. ເຫື່ອແຕກຍ້ອນເຫຼົ້າບອງຢາ. ຝາກໄວ້ ຄລິບນີ້ຝາກໄວ້. ສະບາຍດີ.